ເຫດການນີ້ແຫຼະພີ່ນ້ອງ ຟັງແລ້ວກໍນ້ຳຕາຊິໄຫຼນະພີ່ນ້ອງ ແບບວ່າເຊິ່ງໃນນ້ຳໃຈນະພີ່ນ້ອງ ແບບວ່າປະເທດອື່ນນະ ຄົນໄທນະ ເຂົາເຈົ້າແບບເບຣກໄວ້ກ່ອນຫັ້ນນະພີ່ນ້ອງ ຍັງບໍ່ທັນສົ່ງອອກໃນຊ່ວງນີ້ຫັ້ນນະ ແຕ່ເຂົາເຈົ້າຍັງສົ່ງໃຫ້ຄົນລາວປົກກະຕິຫັ້ນນະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ມື້ນີ້ກໍບໍ່ໄດ້ໄປໃສເນາະພີ່ນ້ອງ ຢູ່ເຮືອນເອົາລູກຄືເກົ່າພີ່ນ້ອງຈ໋າ. ສ່ວນພໍ່ແພັດຕີ້ເພິ່ນກໍໄປເຮັດວຽກເກົ່າວຽກເດີມເພິ່ນເນາະພີ່ນ້ອງ ກໍຄືຫາເງິນນັ້ນແຫຼະພີ່ນ້ອງຈ໋າ. ສ່ວນຄົນນ້ອຍກໍເຂົ້າໄປເບິ່ງກາຕູນເນາະ ສ່ວນນ້ອງແພັດຕີ້ກໍໄປໂຮງຮຽນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວດີໆມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະ ໂດຍສະເພາະພີ່ນ້ອງຊາວລາວເຮົາເນາະພີ່ນ້ອງເນາະ ໃຊ້ຄຳວ່າຄົນລາວເຮົາລອດແລ້ວພີ່ນ້ອງຈ໋າ ກ່ຽວກັບເລື່ອງນ້ຳມັນເນາະພີ່ນ້ອງເນາະ. ຫວ່າງມື້ສອງມື້ນີ້ກໍແບບວ້າວຸ້ນເລີຍນະ ຄົນລາວກໍແບບຜະຫວາເນາະພີ່ນ້ອງເນາະ ຕ່າງຄົນຕ່າງຜະຫວາ ໄດ້ຍິນຂ່າວວ່າທາງຝັ່ງໄທຊິງົດສົ່ງນ້ຳມັນອອກຕ່າງປະເທດ ພາກັນແບບວ້າວຸ້ນເລີຍນະພີ່ນ້ອງ ພາກັນຕຽມຖັງ ຕຽມແກລອນ ຕຽມລົດເພື່ອໄປຕຸນນ້ຳມັນໄວ້ຫັ້ນນະພີ່ນ້ອງ. ກໍມີຂ່າວອອກມາວ່າແຖວໃນເມືອງຫັ້ນນະພີ່ນ້ອງ ເລີ່ມຂາດແຄນນ້ຳມັນເນາະພີ່ນ້ອງເນາະ ຜົນມາຈາກວ່າຄົນລາວພາກັນແບບຕື່ນຕະໜົກຕົກໃຈ ພາກັນແບບວ່າໄປຕຸນນ້ຳມັນຫັ້ນນະພີ່ນ້ອງ. ສິ່ງທີ່ຂາດແຄນກໍຍ້ອນວ່າຄົນລາວຕຸນນີ້ແຫຼະພີ່ນ້ອງ. ສາວຫຼ້າກໍໄປເຫັນຂ່າວເນາະພີ່ນ້ອງເນາະ ທາງພີ່ນ້ອງໄທ ທາງຄົນໄທເພິ່ນກໍອອກຂ່າວມາຫັ້ນນະພີ່ນ້ອງ ເພິ່ນບອກວ່າຄົນໄທ ປະເທດໄທນະ ງົດນຳສົ່ງນ້ຳມັນອອກຕ່າງປະເທດ ຍົກເວັ້ນປະເທດລາວເນາະພີ່ນ້ອງ. ປະເທດລາວຫັ້ນຍັງສົ່ງໃຫ້ປົກກະຕິເລີຍ ເພາະວ່າໄທກັບລາວເປັນບ້ານພີ່ເມືອງນ້ອງເນາະພີ່ນ້ອງເນາະ. ສາວຫຼ້າກະເຫັນຂ່າວນີ້ກໍບອກເລີຍວ່າຊາບຊຶ້ງ ແລ້ວກະດີໃຈເນາະພີ່ນ້ອງເນາະ ແບບວ່າຊຶ້ງນ້ຳໃຈຂອງຄົນໄທທີ່ມີຕໍ່ຄົນລາວຫັ້ນນະພີ່ນ້ອງ. ສາວຫຼ້າກະໄປເຫັນຂ່າວຂອງປະເທດລາວເອງເນາະ ຂ່າວສົດເນາະພີ່ນ້ອງ ເພຈຂ່າວສົດ ເພິ່ນບອກວ່າໄທຫ້າມນຳສົ່ງນ້ຳມັນອອກໄປຕ່າງປະເທດ ຍົກເວັ້ນ ສປປ ລາວ ຊຶ່ງເປັນປະເທດບ້ານພີ່ເມືອງນ້ອງຂອງພວກເຮົາ ວ່າຊັ້ນ. ໂອ້ຍ ໃຊ້ຄຳວ່າຕ້ອງຂອບຄຸນແທນຄົນລາວຫຼາຍໆເດີ ຂອບຄຸນໃນນ້ຳໃຈຂອງຄົນໄທທີ່ມີຕໍ່ຄົນລາວເນາະ ຂອບຄຸນໃນສິ່ງທີ່ແບບວ່າຄົນໄທມອບໃຫ້ຫັ້ນນະພີ່ນ້ອງ ກັບຄຳວ່າບ້ານພີ່ເມືອງນ້ອງຂອງພວກເຮົາຫັ້ນນະພີ່ນ້ອງ. ສາວຫຼ້າຟັງແລ້ວສາວຫຼ້າຊາບຊຶ້ງເຫຼືອເກີນເນາະ ແບບວ່າໜາວຂົນລຸກຫັ້ນນະພີ່ນ້ອງ ໃນສິ່ງທີ່ວ່າຄົນໄທເຂົາມີຄວາມປາດຖະໜາດີ ຄົນໄທເຂົາເຈົ້າມີຄວາມຮັກຄົນລາວຄືບ້ານພີ່ເມືອງນ້ອງ ຄືພີ່ນ້ອງຫັ້ນນະພີ່ນ້ອງ. ສາວຫຼ້າໄດ້ຍິນແລ້ວສາວຫຼ້າຊາບຊຶ້ງເນາະພີ່ນ້ອງເນາະ. ສາວຫຼ້າກໍເຮັດຄລິບກ່ຽວກັບເລື່ອງນີ້ລົງໄປຫັ້ນແຫຼະພີ່ນ້ອງ ກໍມີພີ່ນ້ອງ FC ກໍມາຄອມເມັນບອກສາວຫຼ້າເນາະວ່າ ສາວຫຼ້າ ຢ່າພາກັນຕື່ນຕະໜົກເດີ ຄົນໄທ ຝັ່ງໄທຍັງສົ່ງນ້ຳມັນໃຫ້ຄົນລາວປົກກະຕິເນາະ. ຄືຢ່າງປະເທດອື່ນນະ ຍົກເລີກ ຫຼືວ່າງົດໄປກ່ອນຫັ້ນນະພີ່ນ້ອງ. ສຳລັບຄົນລາວ ສຳລັບປະເທດລາວ ທາງຝັ່ງໄທຍັງສົ່ງນ້ຳມັນໃຫ້ປົກກະຕິເລີຍ ບໍ່ຕ້ອງຕື່ນຕະໜົກເນາະພີ່ນ້ອງ. ສາວຫຼ້າກໍເຫັນໃນຄອມເມັນເນາະ ທາງພີ່ນ້ອງ FC ເພິ່ນກໍບອກວ່າ ໃຫ້ເຮັດຄລິບບອກພີ່ນ້ອງຊາວລາວແດ່ເດີ ຢ່າພາກັນຕື່ນຕະໜົກເກີນໄປເດີ ທາງຝັ່ງໄທບໍ່ຖິ້ມຄົນລາວແນ່ນອນເນາະ. ສາວຫຼ້າເຊື່ອເດ້ພີ່ນ້ອງ ສາວຫຼ້າເຊື່ອຄຳນີ້ ບໍ່ວ່າຊິເກີດອີ່ຫຍັງຂຶ້ນກໍຕາມ ຢູ່ໃນປະເທດລາວ ຢູ່ໃນໂລກໃບນີ້ ສະຖານະການໃດກໍຕາມຫັ້ນນະພີ່ນ້ອງ ສາວຫຼ້າເຊື່ອວ່າຄົນໄທບໍ່ຖິ້ມຄົນລາວແນ່ນອນເນາະ. ຄືຢ່າງເຫດການນີ້ແຫຼະພີ່ນ້ອງ ຟັງແລ້ວກໍນ້ຳຕາຊິໄຫຼນະພີ່ນ້ອງ ແບບວ່າເຊິ່ງໃນນ້ຳໃຈນະພີ່ນ້ອງ ແບບວ່າປະເທດອື່ນນະ ຄົນໄທນະ ເຂົາເຈົ້າແບບເບຣກໄວ້ກ່ອນຫັ້ນນະພີ່ນ້ອງ ຍັງບໍ່ທັນສົ່ງອອກໃນຊ່ວງນີ້ຫັ້ນນະ ແຕ່ເຂົາເຈົ້າຍັງສົ່ງໃຫ້ຄົນລາວປົກກະຕິຫັ້ນນະພີ່ນ້ອງ ເພາະວ່າເຂົາເຈົ້າເປັນຫ່ວງໃນການເປັນຢູ່ຂອງຄົນລາວ ຢ້ານຄົນລາວແບບເດືອດຮ້ອນຫັ້ນນະພີ່ນ້ອງ. ຈັກຊິວ່າຈັ່ງໃດນະ ຈັກຊິຂອບຄຸນແນວໃດຫັ້ນນະພີ່ນ້ອງ ແບບຈັກຊິໃຊ້ຄຳໃດມາຂອບຄຸນໃນນ້ຳໃຈຂອງຄົນໄທຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວສາວຫຼ້າຊາບຊຶ້ງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືເພຈຂ່າວຂອງລາວເດີພີ່ນ້ອງເດີ. ສາວຫຼ້າກໍໄປເຫັນຢູ່ໃນຄລິບ ທາງນາຍົກໄທເພິ່ນບອກວ່າ ທາງປະເທດອື່ນນະ ຍົກເລີກໄປກ່ອນ ເບຣກໄວ້ກ່ອນ ແຕ່ທາງປະເທດລາວຕ້ອງສົ່ງນະ ເພາະວ່າປະເທດລາວເປັນປະເທດບ້ານພີ່ເມືອງນ້ອງກັບລາວ. ໂອ້ຍ ຟັງແລ້ວຊຶ້ງເນາະພີ່ນ້ອງ. ສາວຫຼ້າມັກໃນຄວາມສຳພັນນີ້ເດ້ພີ່ນ້ອງ. ສາວຫຼ້າຟັງຄວາມສຳພັນນີ້ແລ້ວ ສາວຫຼ້າມີຄວາມສຸກເນາະພີ່ນ້ອງ. ສາວຫຼ້າຢາກໃຫ້ລາວກັບໄທແບບວ່າຮັກກັນແບບນີ້ຕະຫຼອດໄປນະພີ່ນ້ອງ ແບບມີແຕ່ຄວາມສຳພັນດີໆຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ດຽວສາວຫຼ້າຊິອ່ານຄອມເມັນຂອງຄົນລາວໃຫ້ພີ່ນ້ອງຟັງເດີ. ໃນເຫດການນີ້ຫັ້ນນະ ກໍມີຄອມເມັນຂອງຄົນລາວມາຄອມເມັນກ່ຽວກັບ ເລື່ອງລາວຂອງພີ່ນ້ອງໄທທີ່ເພິ່ນຊິສົ່ງນ້ຳມັນໃຫ້ຄົນລາວປົກກະຕິຫັ້ນນະ. ບອກເລີຍວ່າແຕ່ລະຄອມເມັນມີແຕ່ຄຳວ່າຂອບຄຸນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວສາວຫຼ້າຊິອ່ານໃຫ້ພີ່ນ້ອງຟັງບາງຄອມເມັນເດີພີ່ນ້ອງ. ອັນນີ້ກໍບອກເລີຍວ່າຈາກໃຈຄົນລາວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ເຮົາມາເລີ່ມກັນທີ່ຄອມເມັນແລກກັນເລີຍເນາະພີ່ນ້ອງເນາະ. ຂອບໃຈປະເທດໄທ ໄທລາວຄືພີ່ນ້ອງຂອງແທ້ ຂອບໃຈຫຼາຍໆເດີ ທີ່ປະເທດໄທຮັກປະເທດລາວແບບເປັນພີ່ເມືອງນ້ອງ ຊົມເຊີຍຂອບໃຈ ໄທຄືເພື່ອນບ້ານເຮົາ ເຮົາຈົ່ງຊ່ວຍກັນຍາມລຳບາກ ວ່າຊັ້ນ. ຂອບໃຈລັດຖະບານໄທເດີ ທີ່ບໍ່ຖິ້ມປະເທດລາວ. ຮູ້ໄວ້ແດ່ ປະເທດໃດເປັນມິດໃນຍາມສະຖານະການສຸກເສີນ. ເຫັນບໍ່ພີ່ນ້ອງ? ຄົນລາວເອງກໍບອກກັນວ່າ ເບິ່ງໄວ້ແດ່ເດີວ່າປະເທດໃດເປັນມິດໃນຍາມທີ່ສຸກເສີນ ກໍຄືປະເທດໄທນີ້ແຫຼະ. ຍາມສຸກເສີນນະ ເຂົາເຈົ້າກໍບໍ່ຖິ້ມຄົນລາວເນາະພີ່ນ້ອງ. ຮັກແພງກັນໄວ້ໄທລາວເອີຍ. ຂອບໃຈ ຂອບໃຈ ຄິດນຳຢູ່ ຊົງຊິໄດ້ຂີ່ລົດຖີບມາວຽກ ວ່າຊັ້ນ. ຂອບໃຈເດີ ຂອບໃຈທີ່ຂາຍໃຫ້ລາວເຮົາ ແລ້ວຢ່າເອົາໄປໃຫ້ປະເທດທີ່ເປັນສັດຕູກັບໄທເດີ ດຽວຊິຜິດກັນ ວ່າຊັ້ນ. ກໍຄືຄອມເມັນນີ້ບອກວ່າ ຂອບໃຈເດີທີ່ຂາຍໃຫ້ຄົນລາວ ແຕ່ກໍບອກຄົນລາວດ້ວຍກັນຫັ້ນແຫຼະ ຢ່າໄປຂາຍໃຫ້ປະເທດທີ່ຜິດກັບໄທເດີນະພີ່ນ້ອງ. ຄົນໄທເພິ່ນກະຫ່ວງຕົວນີ້ແຫຼະພີ່ນ້ອງ ເລື່ອງຄົນລາວນະເພິ່ນໃຫ້ຢູ່ແລ້ວເນາະພີ່ນ້ອງເນາະ ແຕ່ກະຢ້ານຄົນລາວບາງກຸ່ມທີ່ແບບວ່າເຫັນແກ່ໂຕຫັ້ນນະ ເອົານ້ຳມັນສ່ວນທີ່ຄົນໄທສົ່ງມາໃຫ້ໃຊ້ໃນປະເທດ ໄປລັກລອບຂາຍໃຫ້ຂະເໝນຫັ້ນນະພີ່ນ້ອງ. ກໍຄືຮູ້ໆເນາະພີ່ນ້ອງ ກຳປູເຈຍກັບໄທນະ ຕອນນີ້ກະມີເລື່ອງແບບວ່າບາດໝາງກັນຢູ່ຫັ້ນນະພີ່ນ້ອງ. ຖ້າຫາກວ່າເຮົາເຮັດແບບນັ້ນ ກໍບອກເລີຍວ່າເທົ່າກັບທຳລາຍປະເທດໄທທາງອ້ອມນະພີ່ນ້ອງ. ສາວຫຼ້າກໍຂໍເຕືອນ ແລ້ວກໍຂໍເນາະພີ່ນ້ອງ ຢ່າເຮັດແບບນັ້ນເລີຍນະພີ່ນ້ອງ. ໃນສິ່ງທີ່ຄົນໄທເພິ່ນປາດຖະໜາດີກັບເຮົາຫັ້ນນະພີ່ນ້ອງ ເຮົາສົມຄວນດີກັບເພິ່ນຄືນເນາະ ເຮົາຢ່າໄປເຮັດແບບນັ້ນເນາະພີ່ນ້ອງ. ມັນເປັນສິ່ງທີ່ບໍ່ດີຢ່າງສູງເລີຍເນາະພີ່ນ້ອງເນາະ. ຫຼາຍປ້ຳພາກັນປິດ ເອົາຕຳຫຼວດລົງໄປກວດແນ່ທ້ອນ ວ່າຊັ້ນ. ຂອບໃຈແທນຄົນລາວຫຼາຍໆເດີ ເຂົາດີນຳແລ້ວ ຢ່າລືມດີຕອບເດີ ເຂົາດີນຳແລ້ວ ຢ່າລືມດີຕອບເດີ ວ່າຊັ້ນ. ໂຄດຊຶ້ງເລີຍ ຂອບໃຈເປັນຢ່າງສູງທີ່ ນີ້ຄືລາງວັນນ້ຳໃຈຂອງຄົນລາວ ຊົມເຊີຍ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄອມເມັນບາງສ່ວນຂອງຄົນລາວເນາະ. ບອກເລີຍວ່າເລື່ອງລາວນີ້ຫັ້ນນະ ແບບຄົນລາວຊາບຊຶ້ງເນາະພີ່ນ້ອງ ໃນນ້ຳໃຈຂອງຄົນໄທຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ມື້ນີ້ສາວຫຼ້າກະຊິມາເວົ້າເຖິງເລື່ອງນີ້ແຫຼະເນາະ. ທາງພີ່ນ້ອງໄທ ທາງຄົນໄທຍັງສົ່ງນ້ຳມັນໃຫ້ຄົນລາວປົກກະຕິເດີ ຢ່າພາກັນຕື່ນຕະໜົກເນາະພີ່ນ້ອງ ຢ່າພາກັນແບບໄປຕຸນນະ. ເພາະວ່າທາງຝັ່ງໄທເພິ່ນກໍອອກຂ່າວມາແລ້ວວ່າ ເພິ່ນບໍ່ໄດ້ງົດສົ່ງໃຫ້ປະເທດລາວເນາະ ເພິ່ນຍັງສົ່ງໃຫ້ຄົນລາວ ສົ່ງໃຫ້ປະເທດລາວປົກກະຕິຫັ້ນນະພີ່ນ້ອງ. ສ່ວນລາຄາກໍອາດຊິມີຂຶ້ນຕາມສະຖານະການຫັ້ນນະພີ່ນ້ອງ. ອະນາຄົດກໍເປັນເລື່ອງທີ່ບໍ່ແນ່ນອນເນາະພີ່ນ້ອງເນາະ. ຖ້າຫາກວ່າເລື່ອງນີ້ ສົງຄາມນີ້ມັນບານປາຍ ມັນຍືດເຍື້ອນະພີ່ນ້ອງ ອະນາຄົດເຮົາກໍບໍ່ໝັ້ນໃຈຄືກັນວ່າເຮົາຊິມີນ້ຳມັນໃຊ້ຫຼືບໍ່ນະພີ່ນ້ອງ. ເພາະວ່າທາງຄົນໄທ ເຂົາເຈົ້າກໍເປັນປະເທດທີ່ໃຫຍ່ກວ່າປະເທດລາວນີ້ ໃຊ້ຄຳວ່າຫຼາຍສິບເທົ່ານະພີ່ນ້ອງ. ເຂົາເຈົ້າກໍມີຄວາມຕ້ອງການໃນການໃຊ້ນ້ຳມັນຢູ່ແລ້ວພາຍໃນປະເທດຂອງເຂົາເຈົ້ານະ. ຖ້າຫາກວ່າອະນາຄົດຂ້າງໜ້າ ເລື່ອງມັນແບບບານປາຍ ເລື່ອງມັນຍືດເຍື້ອນະພີ່ນ້ອງ ອະນາຄົດຂ້າງໜ້າ ທາງພີ່ນ້ອງໄທເພິ່ນກະບໍ່ໄດ້ກາຣັນຕີວ່າຍັງຊິສົ່ງໃຫ້ຄືເກົ່າຫັ້ນນະພີ່ນ້ອງ. ອັນນີ້ກະເປັນເລື່ອງຂອງອະນາຄົດເນາະພີ່ນ້ອງ. ເຖິງຊິເປັນຈັ່ງໃດກໍຕາມ ນະຕອນນີ້ທາງພີ່ນ້ອງໄທເພິ່ນຍັງສົ່ງໃຫ້ເຮົາຢູ່ປົກກະຕິເລີຍ. ທາງຄົນລາວກະບໍ່ຕ້ອງແຕກຕື່ນ ບໍ່ຕ້ອງໄປຕຸນນ້ຳມັນເນາະ. ຖ້າຫາກວ່າເຮົາແຕກຕື່ນ ເຮົາຕຸນນ້ຳມັນ ກະຊິເຮັດໃຫ້ນ້ຳມັນຂາດເນາະພີ່ນ້ອງເນາະ. ອັນນີ້ກະເປັນສິ່ງທີ່ກາຣັນຕີຈາກຄົນລາວເອງ ແລະ ກາຣັນຕີຈາກທາງຝັ່ງໄທເອງວ່າຍັງສົ່ງປົກກະຕິຫັ້ນນະພີ່ນ້ອງ. ອັນນີ້ກໍຄືຄຳຢືນຢັນຈາກທາງລັດຖະບານທັງສອງປະເທດຫັ້ນນະພີ່ນ້ອງ ວ່າບໍ່ໄດ້ຢຸດສົ່ງແຕ່ຢ່າງໃດເນາະ. ທາງຝັ່ງລາວສົ່ງໃຫ້ປົກກະຕິເນາະພີ່ນ້ອງເນາະ. ພາກັນສະບາຍໃຈໄດ້ລະເດີ. ບາດທີນີ້ຢ່າພາກັນກັກຕຸນ ຢ່າພາກັນເກັງກຳໄລເນາະ. ຢ່າຖືໂອກາດນີ້ເພື່ອເກັງກຳໄລຫັ້ນນະພີ່ນ້ອງ. ໃນຊ່ວງທີ່ລຳບາກ ໃນຊ່ວງທີ່ວິກິດແບບນີ້ ເຮົາສົມຄວນຊ່ວຍເຫຼືອກັນຫັ້ນນະພີ່ນ້ອງ. ຂະໜາດທາງຝັ່ງໄທ ພີ່ນ້ອງໄທເພິ່ນຍັງຊ່ວຍເຫຼືອເຮົາເລີຍນະພີ່ນ້ອງ. ເຮົາເປັນຄົນລາວນຳກັນ ເຮົາສົມຄວນຊ່ວຍເຫຼືອກັນ ຢ່າເອົາປຽບກັນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຕ້ອງຂໍຂອບຄຸນ ພີ່ນ້ອງໄທຫຼາຍໆ ທີ່ມີຄວາມປາດຖະໜາດີກັບຄົນລາວ ທີ່ເຫັນໃນຄຳວ່າບ້ານພີ່ເມືອງນ້ອງ ທີ່ເຫັນໃນຄຳວ່າພີ່ນ້ອງເນາະ ພີ່ນ້ອງເນາະ ຍັງສົ່ງນ້ຳມັນໃຫ້ຄົນລາວປົກກະຕິ ສາວຫຼ້າກໍຕ້ອງຂອບຄຸນຫຼາຍໆເນາະ ພີ່ນ້ອງເນາະ ຊາບຊຶ້ງໃນນ້ຳໃຈຂອງຄົນໄທແຮງໆ ພີ່ນ້ອງ ບໍ່ຈັກຊິຫາເລື່ອງໃດມາປຽບເນາະ ພີ່ນ້ອງເນາະ. ຄົນໄທບໍ່ເຄີຍຖິ້ມຄົນລາວອີ່ຫຼີເດ້ພີ່ນ້ອງ ທຸກເລື່ອງລາວ ບໍ່ວ່າຊິເກີດອີ່ຫຍັງຂຶ້ນ ຄົນໄທບໍ່ເຄີຍປ່ອຍມືຈາກຄົນລາວ ແຮງສາວຫຼ້າອ່ານໃນຄອມເມັນໃນໃຕ້ຄລິບຂອງສາວຫຼ້າ ບອກເລີຍວ່າສາວຫຼ້າຊຶ້ງໃນຄອມເມັນຂອງຄົນໄທເນາະ ທີ່ເຂົາເຈົ້າມີຄວາມປາດຖະໜາດີກັບຄົນລາວຫັ້ນນະພີ່ນ້ອງ. ສາວຫຼ້າເປັນຄົນອ່ານນີ້ບອກເລີຍວ່າຊຶ້ງແຮງໆ ອ່ານແຕ່ລະຄອມເມັນນີ້ບອກວ່າ ໂອ້ຍ ຂອບຄຸນຄ່າ ຂອບຄຸນຄ່າ ບໍ່ຮູ້ຊິຂອບຄຸນຈັ່ງໃດຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້ານີ້ເດີ. ສະບາຍດີ ສະຫວັດດີຄ່ະ.